ເນື້ອແລ່ນ ເສຍແຕ່ເປັນປາແດກຂວດເນາະ. ແຕ່ປາແດກເຮົາເຮັດເອງແຮງຄັກເນາະ. ແມ່ນ ປາແດກເຮັດເອງ. ໂອ້ຍ ຄັກເລີຍ. ອັນນີ້ມັນຍັງ ເອົາຊີມເບິ່ງກັນຫຼາຍຄົນ. ເບົາໄກ່ຊີມຮຽບຮ້ອຍແລ້ວ. ເອົາບ່ວງມາ ເອົາບ່ວງມາ ແລ້ວກໍນັ່ງຊີມ. ສະບາຍດີຍາມແລງໆທຸກຄົນ ກໍພົບກັນອີກເທື່ອໜຶ່ງຢູ່ທີ່ປ່ານະ. ຕອນນີ້ເຮົາມາຮອດບ່ອນທີ່ພັກແລ້ວລະ ແຕ່ວ່າທີມງານເຮົາພັກຢູ່ຖ້ຳຢູ່ຫຼຸມພຸ້ນນະ ໄປເບິດແລ້ວ ແຕ່ວ່າເຮົານີ້ຢູ່ນີ້ ທີມງານໄປລະແລງ. ນີ້ ອັນນີ້ຄືລົດຈັກຊຸເພິ່ນຈອດໄວ້ນີ້ແຫຼະ ມີເບົາໄກ່ແດ່ ນີ້ພາກັນຈອດລົດໄວ້ນີ້. ແຕ່ວ່າແຜນຈະຄ່ອຍມື້ແລງນີ້ຊິຜູກເປນອນຢູ່ເທິງພີ້ ເພາະວ່າອາກາດມັນໂລ່ງນີ້ ຖ້າລົງໄປນອນຢູ່ຖ້ຳຍາມມັນຮ້ອນ ຝົນຕົກແລ້ວເຮົາຈັ່ງລົງ. ໄປລາດແລງເຮົາເນາະ ບາດນີ້ເນາະ ທາງເລີ ທາງເລີໄປ ຂຶ້ນດ່ານສູງ ເລາະໄປເລື້ອຍໆເນາະ ເລາະໄປເລື້ອຍ ໆ ຫາອັນກິນມາກິນແລງ. ແມ່ນ ເຮົາໄປກັນສອງຄົນຄືເກົ່ານະ ຖ້າບ່າວບອນມາມີຮອດຈັກເທື່ອ ຈັກຮອດເຊີເລີຍເນາະ. ເບົາແອດກະໄດ້ບົດຕີນລົດມາ ຊິແມ່ນສຽງ ຕີນລົດຊອດຢູ່ຕັ້ງແຕ່ດ່ານບົມບີ ບົດມາເລີຍ ບຸປ່າບຸດົງມານະ ແມ່ນບໍ່? ແມ່ນອີ່ຫຼີ. ມາ ເບົາບອນມາແລ້ວ ທີມງານເຮົາມາສົມທົບອີກຜູ້ໜຶ່ງ. ໂອ້ ເອົາຢາມາຮາຟິນມາລຸຍເລີຍ. ຄືມາຊ້າແທ້ເຮີ້ຍ ໄປດົງເຫັນກ່ອນບໍ່? ຮະ ສະບາຍດີ. ໂອ້ ເອົາຢາມາຮາຟິນມາລຸຍເລີຍເນາະ. ໂອ້ ຂອງໃໝ່ ໂອ້ ຂອງໃໝ່ ຂອງໃໝ່. ແລ້ວ ແລ້ວຕິດລົດນະ? ບໍ່ແລ້ວ ບົດມາເລີຍເດ້ ບໍ່ແລ້ວ ບັດຢຽບມືຈັ່ງແປງ. ຂຶ້ນມາ ຂຶ້ນມານີ້ແຕ່ດົນແລ້ວ ຂຶ້ນມານີ້ ຫາກໍຮອດຫວ່າງກີ້ນີ້ນະ. ເອີ ເມື່ອຍທ່າເລີຍຕິ? ເອີ ກຳລັງຊິກຽມໂຕໄປລາດແລງ. ອໍ ຢ່າງໃນນີ້ເນາະ. ແມ່ນ ເອົາ ມາໃຫ້ຜ່ານແອດເພິ່ນເປັນກັບບັງສູບ. ເອີ ສູບ ເອົາ ລືມແລ້ວກໍຍົກໄປເອົາອີກ ລືມອີກ ຍັງລືມຢູ່ ເອົາຢາຍັງລືມ. ເອົາ ເກືອບບໍ່ໄດ້ສູບອີກເນາະ ມາຮອດເຊີເລີຈຶ່ງລືມນະ. ຮອດພີ້ເລີຍ ຮອດຊ່າງແສງພີ້ເລີຍ. ໂອ້ ຮອດຊ່າງແສງແລ້ວ ຕາເວັນກະຄ່ຳມືດລົງ ມືດລົງ ແລ້ວສຳລັບພວກເຮົາຊິມາຫາຈອບກະຮອກ ມາປ່າໄດ້ຍິນສຽງທຳມະຊາດ ສຽງນົກຮ້ອງ. ເຮົາໄປກັນສາມຄົນ ມີບ່າວບອນ ແລ້ວກໍຜ່ານແອດ ສາມຄົນໄປຫານາແລງ ເຮົາເຝົ້າກະຮອກກິນມາໃໝ່ຄືເກົ່າ. ຖ້ຳໂຕນີ້ໃຫຍ່ເນາະ ໂອ້ ໂຕນັ້ນ ໂຕທາງໜ້າ. ເອີ ແຕ່ໂຕນັ້ນນ້ຳມັນເອົາຂີ້ຊາຍມາຂູດເນາະ ມັນຫຼາຍຟ້າຫຼາຍປີນີ້ ມັນເອົາຂີ້ ໂອ້ ມັນກໍເປັນບ່ອນ ຄືທຸກຄົນເຫັນນະ ຕອນນີ້ນ້ຳນີ້ ຝົນຕົກແລ້ວນ້ຳໄຫຼທຳອິດມັນຈະແດງ ນ້ຳຂີ້ຝຸ່ນ. ເໝັນແຕ່ຍ່ຽວບິ້ງ. ໂອ້ ສະເພາະທີມງານເຮົາມັກມາປ່າ ມັນເປັນບ່ອນພັກຜ່ອນໄດ໋ ບ່ອນຫາຢູ່ຫາກິນ ສະຖານທີ່ທ່ອງທ່ຽວສຳລັບຄົນມັກປ່ານະ. ບາງຄົນກໍມັກທ່ຽວໃນເມືອງ ຜູ້ໄຫຼຊອດຜູ້ຖ້ຳ. ອໍ ນີ້ຜັກໜາມ ຖ້າວ່າເຮົາມີໄດ້ແນວກິນ ຜັກໜາມກຳລັງເລີ່ມປົ່ງ ເພາະວ່າຝົນເລີ່ມຕົກ. ຄວາມງາມຜັກໜາມຍອດໜຶ່ງ. ອັນນີ້ກໍຄືຄວາມອຸດົມສົມບູນຂອງປ່ານີ້ ກຳລັງປົ່ງເບ້ຂຶ້ນມາໃໝ່. ເລາະເອົາຜັກໜາມກິນນີ້ກໍໂອເຄ ແນວກິນນະ. ເອີ ແມ່ນໝົດລະແຖວນີ້ ແຄມຫ້ວຍ ແຄມຖ້ຳ. ຂຶ້ນໄປນີ້ຈະເປັນຫຼັງຖ້ຳເລີຍ. ກົກໝາກໄຮ ໝາກໄຮສຸກແລ້ວ ເຫຼືອງສະຫຼານຢູ່ ແຕ່ມີເຫັນນົກເຮົາກິນ. ຕອນຄ່ຳໆ ໜ້າຈະມີກະຮອກເຮົາມາບໍ່ເລີຍນະເລີ ຫຼືວ່າຈະເປັນຍາມເຊົ້າ. ສຸກບໍ່ທັນຄັກພຸ້ນລະເນາະ ຫາກະເຫຼືອງ ຫາກະເຫຼືອງໜ້ອຍໜຶ່ງ ມີທັນແດງ. ສົງໄສນົກກິນອີ່ມແລ້ວມັນໄປໝົດແລ້ວທຸກຄົນນະ. ໄກ່ປ່າມາຕອດ ໄກ່ມາຕອດກິນໝາກໄຮ. ໄກ່ຫຼາຍ ໄກ່ ແມ່ນໝົດນະ ໄກ່ເຄ ມາລັດຍາມເຊົ້າພໍດີເລີຍ. ມີນົກເປົາມາແລ້ວ ນົກເປົາມາແລ້ວ. ນົກມາກິນໝາກໄມ້ແລ້ວທຸກຄົນ. ນີ້ ສຽງນົກເປົາຮ້ອງລະ. ກອກ ກອກມາກິນໝາກໄມ້ແລ້ວ. ສອງໂຕ ສອງໂຕ. ມາແລ້ວ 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 ມາແລ້ວ. ໂອ້ ຈັບ ຈັບ ຈັບ. ວ້າຍ ເອົານັ້ນ ເອົາໄດ້ ເອົາໄດ້. ມັນບໍ່ລອດແລ້ວ ມັນໂຄ້ງ ມັນເຫັນແລ້ວ. ພໍໄດ້ແລ້ວແລ້ງ. ເປົາເຮົາມາສອງເທື່ອນະ ຍິງເທື່ອໜຶ່ງບໍ່ຖືກມັນ ມັນຫົກໂພດ ໄປເປັນໂພດ ໂຕນງານັ້ນງານີ້ຢູ່ ກໍເລີຍພາດໄປ. ລອບສະຫຼຸມມືດເຫັນກະເຫາະເຮົາມາ. ເອົາ ໂອເຄທຸກຄົນເອີຍ ໝານແລ້ວ ສາມອ້າຍນ້ອງເຮົາ ກະເຫາະໂຕໜຶ່ງຕາມເຄີຍ. ມືດປັບທຸກຄົນເອີຍ ແຕ່ວ່າຟ້ານີ້ກໍມືດນະ ມີຮູ້ວ່າຝົນຊິຕົກຫ້ຳຊຸມເຮົາຫຼືບໍ່. ມາທີມງານສະພາບລົດ ມີຜູ້ໜຶ່ງໄປແລ້ວ ບ່າວໄກ່ໜ້າຈະໄປອັບໂຫຼດວິດີໂອ ຫຼືໄປຕິດຕໍ່ຫາຄອບຄົວ ເພາະວ່າເຂດນີ້ມີບ່ອນໜຶ່ງ ສອງບ່ອນແຫຼະ ມີສັນຍານອິນເຕີເນັດນະ. ເຮົາພັກຜ່ອນກ່ອນ ດຽວເຮົາຈະສົມທົບກັບທີມງານ ແລ້ວຈະຫາເຮັດຢູ່ເຮັດກິນນະ. ໂອ້ຍ ເມື່ອຍທຸກຄົນ ຍ່າງອອກກຳລັງກາຍໄດ້ຫຼາຍເຕີບ. ຮ້ອງໄວແທ້ເນາະ ເຮີ້ຍເນາະ ເວົ້າຄືທ່າກັນກ່ອນ. ສະບາຍດີ. ຫາກະເຫັນໜ້າເຫັນໂໜດມື້ນີ້ ບ່າວໄກ່ບ້ານນາ. ໂອ້ 2 ປີເນາະ 2 ປີນະ ບໍ່ໄດ້ເຫັນເນາະ 2 ປີເນາະ. ເຮົາໄປນຳກັນນະ ໝານເພີເລີ. ໂອ້ ທັງແລ່ນທັງກະຮອກເດ້ ຍັງທັນລົງຫຼຸມບໍ່? ຍັງໃດ໋. ເອີ ໂອ້ ຢູ່ຫຼຸມ ຫາກະມາຮອດນີ້ເຊົ້າເມື່ອຍທ່າເຈົ້າຍັງບໍ່ເຫັນລົດ. ເປັນແນວໃດ ໄດ້ຍັງນີ້? ໂອ້ຍ ໄດ້ກະເຫາະໂຕດຽວ. ເອີ ເອົາແລ້ວ. ຈັກໂຕເຈົ້າ? ລື່ນເດ້ນະ ລື່ນໄດ້ແລ້ວ. ນຳກັນ ນຳກັນ. ໂອ້ ມັນຢາດລົງນີ້ນຳນີ້ເນາະ ຢາດປັບປັບມັນເລີຍ ເລີຍນຳ ແບບດຽວກັບຝົນຕົກເລີຍ. ກໍເລີຍຢາກອາບນ້ຳ ລົງໄປອາບຢູ່ລຸ່ມ. ໂອ້ ຖ້ຳນີ້ໃຫຍ່ ເອົາໄວ້ມື້ເຊົ້າເຮົາຊິຣີວິວຖ້ຳໃຫ້ເບິ່ງ. ຢາກຊ່ອຍເຂົາ. ຄົນເຈັດຄົນເນາະ. ເອົາຂອງຕິດໄປໃຫ້ກິນ. ຊ່ຳຊິກິນ. ສ່ວນຫຼາຍກິນເຂົ້າເຊົ້າລະດັບ 10 ໂມງ 11 ໂມງ ແຕ່ລະເທື່ອ ເບິດບໍ່? ເພື່ອຊິໄດ້ກິນໄດ໋ ເພື່ອຫາກິນແລ້ວກໍເຮັດກິນອີກ. ຖ້າໝູ່ຄູ່ມາຄົບນີ້ ກິນເຂົ້າມື້ລະສອງເທື່ອ. ກິນເຂົ້າມື້ໜຶ່ງສອງເທື່ອ. ກິນເຂົ້າເຊົ້າແລ້ວເຂົ້າເພນເດ້. ເພາະກຸ່ມຄົນຂຶ້ນມາ ປີ້ງເດ້ທາງນີ້. ກະເຫາະນີ້ຕົ້ມເນາະ. ໂດຍ ກະເຫາະ. ແລ່ນນີ້ແກງ. ເອີ ເຮົາມີສອງເມນູ. ຈັກຊິຍັງໄດ້ແຫຼະ. ທີມງານເຮົາຈັດເອງເລີຍເພິ່ນວ່າ. ແຊບ ໂອ້ ແນ່ນອນເດ້. ໄປເຮັດກິນໃຫ້ເພິ່ນ ເຮັດກິນໃຫ້ເມຍກິນຢູ່ບ້ານນະ ເຂົາຍ້ອງໄດ້. ແມ່ນແນວ ເຂົາຍ້ອງໃສ່ເດ້. ສະໄຕລ໌ດຽວກັນແຫຼະກັບຕາບອນ. ອໍ ເອີ ຂ້ອຍນະແຊບຢູ່ແລ້ວ ຂ້ອຍເຮັດປະຈຳ. ຢູ່ບ້ານນະເມຍຍ້ອງຢູ່ແລ້ວເນາະ. ຍ້ອງ ເມຍເວົ້າວ່າ ເອີ ກໍດີໄດ໋ ເຈົ້າຖ່າຍຄລິບນີ້ກະພໍໄດ້ເຮັດຢູ່ເຮັດກິນ ເພິ່ນວ່າ. ເອີ ແນວນັ້ນໄດ໋ ເຈົ້າບໍ່ຕ້ອງເຊົາເດີ ເພິ່ນວ່າ. ເອີ ເອີ ໄປຄັກອີກຢ່າງເນາະ. ຄັກອີກຢ່າງໜຶ່ງ. ເວົ້າແລ້ວຕ່າງຄົນຕ່າງໄດ້ປະໂຫຍດ. ເຈົ້າວ່າມີສອງກັກນະ ຄັນວ່າບໍ່ລາບກະເອົາເຂົ້າເບືອໄວ້ ແກງອ່ອມໂດຍຕົງນະ. ເອີ ແມ່ນແຫຼະ ແມ່ນແຫຼະ ອ່ອມ ໄວ້ໂດຍຕົງ. ເອີ ເອົາ ດຽວຊິລອງເຮັດໃຫ້ກິນເບິ່ງເດີ ຄັນວ່າບໍ່ແຊບກໍ ຖ້າກິນສີມືທີມງານຢ່າງດຽວ. ເພິ່ນຮັບແລ້ວ. ອັນນີ້ໝໍ້ໂຕນີ້ຊິຕົ້ມກະເຫາະ ເສື້ອເຂົ້າສານເພິ່ນໄດ້ເທື່ອໜຶ່ງນະ ຄ້າຍໆຄືຕົ້ມໄກ່. ໂອ້ຍ ກິນນຳບ່າວໄກ່ເດີມື້ນີ້ເດີ ເປັນໝານ. ກະເຫາະໂຕລົງແລ້ວບໍ່ນີ້? ເສື້ອແລ້ວເນາະ. ອໍ ຜູ້ຕົ້ມນ້ຳກາເຟກໍມີ. ໂອ້ຍ ປາແດກຂວດ. ປາແດກ ປາລານະ ພີ່ນ້ອງຊາວໄທເອີ້ນປາລາ ຫວຽດນາມເອີ້ນເນຶກໝ່ຳ. ມີຄົນປາຕົ້ມກັບປາແດກປາສູດເດ້ເນາະ. ເຈົ້ານີ້ຄືຊິໄດ້ຫຼາຍພາສາຢູ່ເນາະ. ເອີ ເວົ້າລາວເທິງກໍໄດ້ຢູ່ ຫຼາຍເດ້ ພາສາບຣູເດ້. ຄືໄອ້ນັ້ນ ໄອ້ກົບກໍໄດ້ເບິດ. ນີ້ແຫຼະມັນຄືກະດັງ. ເວລາຕອນນີ້ກໍ 8 ໂມງ 7 ໂມງ 7 ໂມງເຄິ່ງ. ບໍ່ ບ້ານເຈົ້ານະຢູ່ໃສເລີຍ? ແກ້ງກະເບົາ. ແກ້ງກະເບົາ. ໂດຍ. ໂອ້ ມາໄກຢູ່ເຈົ້າເນາະ ມາຫາຢູ່ຫາກິນ ມັກຫາກິນເນາະ. ແມ່ນ. ອໍ ມານຳເບົາໄກ່ ທີມງານໃໝ່ເຮົາ. ເຮີ້ຍ ທີມງານ ໂອ້ ຫີນໂພນພາກໍຢູ່ນີ້ໂລດ ລັບຜານີ້ ເກັ່ງເລີຍເນາະ. ມີຮູ້ວ່າຜູ້ເລີຄົ້ນພົບບໍ່ນ້ຳນີ້ກ່ອນໝູ່ນີ້ເນາະ ຫຼາຍຄົນເນາະມາຢູ່. ເອີ ນີ້ເບິ່ງເດີບ່ອນໂພນພາ. ແມ່ນໝົດບ່ອນໂພນພາເນາະ. ເປັນກຸດເປັນຫີນ ເປັນຫີນລັບ ຫີນໂພນພາ. ຕັກນ້ຳຢູ່ນີ້ ເຮັດຢູ່ເຮັດກິນ ນ້ຳໃສຢູ່ນີ້ເລີຍ. ນ້ຳສ້າງແກ້ວ ນ້ຳອອກບໍ່ຈາກຫີນ ແຊບເດ້ ໄຫຼອອກມາແຕ່ພຸ້ນເລີຍ. ມັນສຸມ ມັນເຢັນ ມັນໄຫຼ ເປັນນ້ຳ ລົດສີສົ້ມໆ. ເອົາເຂດໄປເລີຍນະ ເຂດຫີນ. ກິນນະ. ອໍ ພັກຫຼັງຕຳຈຸຕຳແຈ່ວເດີ. ນັ້ນບໍ່ ເຮັດໃໝ່ບໍ່ຊອງນະ? ຜ່ານແລ້ວເນາະ. ຜ່ານແລ້ວ ແຕ່ຍັງບໍ່ທັນຜ່ານ. ອໍ ຕອນນີ້ລໍຖ້າພິນ. ເອີ ຖ້າພິນ. ອໍ ຜູ້ຕິດຕາມຈຳນວນຊົ່ວໂມງຮຽບຮ້ອຍ. ເອີ ຊົ່ວໂມງ. ເຖິງແລ້ວຕິ ເຮັດໄດ້ຈັກປີແລ້ວ? ໄດ້ຫຼາຍປີແລ້ວ ແຕ່ວ່າມັນນັ້ນ ນັ້ນໄດ້ ບໍ່ໄດ້ລົງ. ມີຄ່ອຍໄດ້ລົງຄລິບເນາະ. ເອີ ຄ່ອຍລົງຄລິບ. ຊື່ຊ່ອງແລ້ວເລີນີ້? ຊ່ອງນາຍພານທອງສາ. ນາຍພານທອງສາ. ໂອ້ ເປັນພາສາໄທບໍ່? ໂຕພາສາໄທ ແລ້ວກະ ພາສາລາວນຳ ພາສາອັງກິດນຳ. ໂອ້ ພາສາໄທ. ຝາກເນື້ອຝາກໂຕເດີ ພີ່ນ້ອງ FC ທຸກຄົນເດີ. ເອົາ ເລີ່ມມັກກໍເຮົາໄປເບິ່ງຜົນງານລາວ ນາຍພານທອງສາ. ໂດຍ. ທີມງານຫາຢູ່ຫາກິນ. ແຕ່ມາຕະຫຼອດ ມາປ່ານະ ໄປຕະຫຼອດ. ຊິມເບິ່ງໃຫ້ ຊິມເບິ່ງ. ມາປ່າຕະຫຼອດ. ມັກຫາຢູ່ຫາກິນລະມາ. ມັກເຂົ້າປ່າເຂົ້າດົງ. ເຈົ້າເດ ມີໄດ້ເຮັດຊ່ອງນຳໝູ່ຍັງ? ຍັງບໍ່. ຍັງເນາະ ສຶກສາຮຽນຮູ້ກ່ອນເນາະ. ອໍ ຄືທີມງານນ້ອງຊາຍມາແຕ່ແກ້ງກະເບົາກັນນະ ມາເຮັດຫາຢູ່ຫາກິນ ລາວມັກຫາກິນ ກໍເລີຍມາສຳຜັດກັບທຳມະຊາດ ຟິວໆ ຢູ່ປ່າຢູ່ດົງ. ບ້າຍັງໃຫ້ກິນແບບນີ້ເນາະ ຕອນນັ້ນກໍໃຫ້ກິນປອດງົວເຈົ້ານະ ບັດນີ້ໃຫ້ຊິມແບບນີ້ອີກ ຍັງບໍ່ທັນແກງ. ຫາຊຸດກັນນະ. ໂອ້ ມາຢູ່ ຊິມເບິ່ງເດີ ໃຫ້ເດີ ເອົາບໍ່ ບໍ່ຊິມກໍໄດ້ ບໍ່ຊິມກໍໄດ້ ໄດ້ເລື່ອງແລ້ວ. ໂອ້ ມາຢູ່ນີ້ແບບໂລກຂອງເຮົາຕ່າງຫາກເລີຍເນາະ ບ່າວບອນເນາະ. ແມ່ນ ຄັກໄດ້ມາແບບນີ້. ເອີ ສຽງເຫັນບໍ່ ແມງຂີ້ນາຍຮ້ອງ. ເອີ ໄດ້ຟັງສຽງທຳມະຊາດ ສັນຍານໂທລະສັບມີ ບໍ່ມີ. ຄືຍຸກແຕ່ເກົ່າເລີຍ. ເອີ ຄືຍຸກແຕ່ເກົ່າເລີຍ ນອນປ່ານອນດົງ ຄັກເນາະ ຫາກິນຕາມທຳມະຊາດ. ມາຢູ່ນີ້ແລ້ວມັນສະບາຍ. ໂອ້ ບາຍຫູປັບແລ້ວເນາະ. ເອົາເລີຍ ເອົາ ຮຽບຮ້ອຍ ເຂົ້າຕົ້ມກະເຫາະເຮົາ. ເຊື່ອໃຈນະ ສີມື ສີມືມາແຕ່ແກ້ງກະເບົາພຸ້ນ. ໃສ່ຖ້ວຍໄວ້ເລີຍໜ້ອຍເນາະ. ອໍ ຍອດຂອນແຂນ. ບ່າວບອນແນມນີ້ຄືເປັນຕາແຊບເນາະ. ໂອ້ຍ ເປັນຕາເດ້. ອາຍເຮົາດັງທວນໆເລີຍແມ່ນບໍ່? ດຽວຕັກໂຕນີ້ໄວ້ ແລ້ວກໍເຮັດແກງໂຕນີ້ຕໍ່ເດ້. ວ່າເນາະ ແມ່ນຖ້າລະກິນເຂົ້າກໍເອົາກາເຟກ່ອນແຫຼະ. ແມ່ນ ດົກກ່ອນເລີຍ. ອໍ ປະຈຳເນາະ. ເອີ ຕ້ອງກິນກ່ອນ ກິນກ່ອນ ກິນເຂົ້າ. ແຕ່ໄປລັດເສົານີ້ຕ້ອງໄດ້ເອົາກ່ອນແມ່ນບໍ່? ກິນເຂົ້າແລ້ວ ກິນເຂົ້າແລ້ວ ແລ້ວກໍກິນອີກ. ອໍ ອັດໜ້າອັດຫຼັງ. ອັດໜ້າອັດຫຼັງເລີຍ. ອັນນີ້ເອົາເທໃສ່ຖ້ວຍໄວ້ ຊິເອົາໝໍ້ໂຕນີ້ ປະໄປໄດ້ແຕ່ກາເຟເດ້. ແຕ່ລາວລືມກາເຟ ລາວກັບເມືອເອົາໂລດ. ຄັນວ່າພໍດີເລີຍ ຊິບໍ່ໄດ້ປຸງເພີ່ມເດ້. ຜ່ານແອດເຮົາກິນຄືກັນເດ້ ໄປນຳກັນແລ້ວຕ້ອງເປັນນຳກັນ ຈັ່ງຊັ້ນໄປນຳກັນມີໄດ້. ຊີ້ນແລ່ນ ເນື້ອແລ່ນ ພາສາບລູເອີ້ນລະກອດ ລະກອດ ລະກອດ ແມ່ນກຣອດ ແລ້ວແມ່ນແມງດັນ ລະກອດແມ່ນແລ່ນ. ເຕີມນ້ຳລົງໄປ. ນີ້ ກິ່ນຫອມເຕະດັງທວນໆ. ເສຍແຕ່ເປັນປາແດກຂວດເນາະ. ແຕ່ປາແດກເຮົາເຮັດເອງແຮງຄັກເນາະ. ແມ່ນ ປາແດກເຮັດເອງ. ໂອ້ຍ ຄັກເລີຍ. ອັນນີ້ມັນຢາກອອກຫວານໆ ມັນ ເອີ ແມ່ນໆ ໆ ດຽວມື້ໜ້າມາກ່ອນ ຍັງຊິໄດ້ມານຳກັນເລື້ອຍຢູ່ດອກ. ອໍ ແມ່ນໆໆ ຍັງຊິມາ. ລະດູຝົນນີ້ແຮງກະເຕັກມາດຸ ລະດູຝົນນີ້ອັນຢູ່ກິນຫຼາຍ ມາລັດໝູກິນໝາກກະບົກ ກິນໝາກຟອກ. ຍາມຝົນນີ້ ຂອງກິນຫຼາຍນີ້ ໜໍ່ໄມ້. ເອີ ຖືບຕີນສາມບາດ ບໍ່ມີໜີ ບໍ່ມີໜີ. ສັດປ່າມາ ຖະໜັດທີ່ສຸດເລີຍເນາະ ໝໍບອນເນາະ. ເອີ ດີໄດ໋. ເອີ ຂ້ອຍນີ້ກໍຜູ້ໜຶ່ງໄດ໋. ເພິ່ນນີ້ສຸດໆໂລດໄດ໋ ຄັນຍາມຝົນນະ. ໝໍໄກ່ນີ້ ແມ່ນ. ໂອ້ຍ ອາຫານຫຼັກແຫຼ່ງເຮົາແຫຼະ. ປີນັ້ນມານ້ຳຖ້ວມທາງເມືອບໍ່ໄດ້ ພາກັນກິນແຕ່ໜໍ່ໄມ້. ຈັກມື້ມາຊ່ວງນັ້ນ ເຈັດມື້ ເຈັດມື້ເນາະ. ນ້ຳຖ້ວມເນາະ. ເອີ ເຈັດມື້ ມື້ທີແປດພໍດີເມືອ ພໍດີເມືອ. ອໍ ນ້ຳຖ້ວມ ນ້ຳລັດທາງ. ກິນໜໍ່ໄມ້ນັ້ນ ແຕ່ລະຄຸດຳນະ ເຂົ້າກໍໝົດ ເຂົ້າກໍໝົດເນາະ. ເຂົ້າໝົດ. ຕົ້ມແຕ່ໜໍ່ໄມ້ກິນ ຕົ້ມໜໍ່ໄມ້ກິນແຕ່ລະຄຸດຳ ຄຸດຳນັ້ນ. ອໍ ມື້ລະສາມຄາບ ມື້ໜຶ່ງສາມຄາບ. ຢ່າເມືອ ເມືອບໍ່ໄດ້ ເມືອບໍ່ໄດ້. ບາດແລ້ວ ບາດຢ່າເມືອອີ່ຫຼີ ມັນບໍ່ໄຫວອີ່ຫຼີ. ບໍ່ ມັນແບບອັນນັ້ນແຮງເລີຍ ປະລົດໄວ້ຢູ່ພູ້. ອໍ ຍ່າງເມືອ ລອຍຂ້າມເລີຍ. ອໍ ຍ່າງເມືອ. ຄະແນນແຕ່ມີ ຍັງມີເຫື່ອມີແຮງລອຍເນາະ. ເອີ ແລ້ວກໍໃຫ້ທີມງານມາຮັບເອົາຢູ່ກະແສນ. ອັນກໍເກືອບເພິ່ນຫາຍໄປກັບນ້ຳແລ້ວໄດ໋ເພິ່ນນະ. ອໍ ເກືອບບໍ່ໄດ້ມີ. ມັນອິດເມື່ອຍເນາະ ຫຼາຍມື້ເນາະ. ເອີ ນີ້ຄືປະສົບການການໃຊ້ຊີວິດໃນປ່າ ພົບພໍ້ອຸປະສັກຫຼາຍຢ່າງ. ຍາມຝົນນ້ຳຖ້ວມເສ. ເຮົາຈະຄົວກ່ອນເດີ ເປັນແກງ. ນ້ອງຊາຍຜູ້ນີ້ເປັນຜູ້ປຸງ ຜູ້ນັ້ນເປັນຜູ້ຊີມ. ທາງໂຕນີ້ແຊບອີ່ຫຼີ ໂຕນີ້ຮະ ຍອມຮັບເລີຍ. ສາມັກຄີກັນດີ. ແມ່ນ ນີ້ ເອົາ ແກງແລ່ນເນາະ. ເອົາຊີມເບິ່ງກັນຫຼາຍຄົນ. ເບົາໄກ່ຊີມຮຽບຮ້ອຍແລ້ວ. ເອົາບ່ວງມາ ເອົາບ່ວງມາ ແລ້ວກໍນັ່ງຊີມ. ເບົາໄກ່ຊີມແລ້ວກໍແລ້ວເລີຍ. ມືໃໝ່ ຄັນວ່າຍັງບໍ່ຮູ້ຈັກລົດຊາດກັນກິນແລ້ວ ກິນໄດ້. ຜ່ານ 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 ເບິ່ງສີສັນກໍຮູ້ແລ້ວ. ເນາະ ນີ້ ຫອມແລ້ວບາດ. ຫອມທວນແລ້ວ. ໝໍບອນແຮງຫຍັບເຮົາ ຫຍັບເຮົາເລີຍແຫຼະ. ເຂົ້າແລ້ວໄດ໋ ຫຍັບເຂົ້າຊິຢຽບຈົນພື້ນນີ້ເຊີ. ທຳມະຊາດ ຄວາມອະ ພ້ອມເສີບ. ກິນເຂົ້າສາມັກຄີເລີຍເນາະມື້ນີ້. ເວລາເກຍນກໍເຮັດນ້ຳຮ້ອນຄິດໄປໃສ່ ເຮັດສຽງແຮງແດ່. ເອົາຈົນເພິ່ນລຸກບຸດວີດ ບໍ່ເປັນຈັ່ງໃດ. ໂອເຄ ໄອ້ບອນລຸຍ ມັນມີຄັກກໍເລີກກັນ ສົ່ງຂາສັ້ນນີ້ ໂອ້ຍ ປັດມາປັບປັບໄປເລີຍ. ເອົາຂຶ້ນໄປບົນເປັນຫຍັງເລີຍ ຂຶ້ນໄປກິນຢູ່ເທິງເນາະ ຢູ່ເທິງນຳ. ມັນເປັນແນວໃດ? ໂອ້ ສຸດຍອດ ແຊບໄປເລີຍ. ກິນຕອນຫິວໄດ້ເນາະ. ບໍ່ ຮະ ຕົ້ມນັ້ນບໍ່ເຄີຍກິນ. ອໍ ຕົ້ມກະຮອກ ຕົ້ມກະຮອກ. ສາມຄົນເຄີຍກິນແລ້ວເດ້. ເອີ ເຮົາກໍຄັ້ງທຳອິດແລ້ວນີ້ ນະ ທີ່ແລ້ວເດ້. ແບບໃດ? ຜ່ານມາມີແຕ່ເຮົາກ້ອຍ ລາບ ປີ້ງ ກ້ອຍ ລາບ ແມ່ນຫຼາຍແຫຼະນັ້ນ ບ້ານເຮົານະ. ສູດອັນທີມງານເຮົາມາແຕ່ແກງກະເບົາ. ຄັນເຈີເຂົ້າໂປ້ ເຈີນັ້ນມາເຄດລົງໄປເປັນພຣາເລີຍ. ຮ້ອນຄັບ. ຈັ່ງຊີ້ລະໝາປ່າ ເຂົ້າສາມັກຄີກັບທີມງານເຈັດຄົນມື້ນີ້. ກໍມັກເບິ່ງກັບຕົ້ມ ເອີ ກັບປີ້ງ ອັນປາປາແດກເພິ່ນ. ສຸດຍອດເລີຍເດ້ ບັກໄກ່. ເລີ່ມມ່ວງເດ້. ຄິດຮອດແມ່ຈ້ອຍໆບໍ່ເຮີ້ຍ? ຄິດຮອດເດ້ ຄິດຮອດເດ້. ບໍ່ນະ ເວົ້າແນ່ນະວ່າ ເວົ້າໃນລົມວ່າ ຄິດຮອດມັນແລ້ວໄດ໋ວ່າ. ຄັນຢູ່ພັດມາແຮ່ງຢ້ານເຮົາກິນເຮົາຊິບໍ່ອີ່ມວ່າ ແລ້ວຍັງເວົ້າແນວນັ້ນເຮົາຊິເນາະ. ພວກກັນຂ້າມເນາະ ເວົ້າກັບເມຍ ໂອ້ຍ ບໍ່ໄດ້. ຜູ້ໝານນີ້ອືດຂະໜາດເນາະ ກິນເນາະ. ສົມຮາວອີ່ຫຼີມາກ່ອນ ວ່າເຮີທ່າກັນກໍມີທ່າ. ນີ້ນະ ເພິ່ນຜູ້ບໍ່ໄດ້ໝານຫຍັງນີ້ ກໍຍັງເຫິງຂະໜາດເລີຍ. ກິນອາຫານກໍແມ່ນ. ແຕ່ວ່າສຸດຍອດໄດ້ເພິ່ນໄດ້ອັນນີ້ນະ. ບໍ່ ຊ້ຳຊິ ຊ້ຳມື້ນີ້ມື້ອື່ນໝານເລີຍ. ໂຕທີສາມໄດ້ຈັ່ງໃດ ພໍ່ມື້ນີ້ ພໍ່ຮະ ພໍ່ໂຄເຮົາ ຝີມືສຸດຍອດ. ໂຕແລກອະຕັດໜ້າລົດລາວໃຫ້ກຸງຕຸຍກຸງຕຸຍ ໂອ້ ແລັດລົງໄປໃສ່ບໍ່ທັນຊ້ຳ. ແລ່ນລົງຂະໜາດ. ໂອ້ ແລ່ນລົງດີຢູ່ເດ້ ຊ່ວງນີ້ ຍັງມີໝົດໄດ໋. ມີແລ້ວຫວັງລົງ. ມາເບິ່ງ ຫຼັງຈາກກິນເຂົ້າແລ້ວ ທີມງານເຮົາຢູ່ກັນແນວເລີຍນະ ພັກເຊົາກັນແນວເລີຍ ກໍຄືຜຸປີເລີຍທຸກຄົນນະ ເພື່ອຄວາມປອດໄພຈາກແມງງອດ ຈາກງູ ງ້ຽວແຂ້ວກະເບົາຕ່າງໆ. ຖ້າວ່າຝົນຕົກ ເຮົາກໍລົງຢູ່ຖ້ຳບ່ອນເຮົາເຮັດກິນ. ນອນນີ້ເນາະ ບອດເນາະ. ໂດຍ ນອນທາງກາງໝູ່ເລີຍ ອາໄສແບບ ມັນກະຈາຍເດ້. ຢ້ານບໍ່? ຢ້ານເນາະ. ປອດໄພເນາະ ໝູ່ອ້ອມໝົດແລ້ວ. ເອີ ບໍ່ຕ້ອງຢ້ານຫຍັງເລີຍ. ພຸ້ນແຫຼະ ເບົາໄກ່ພຸ້ນແຫຼະ ຄຸ້ມຄອງເຈົ້າ. ເອີ ມີຫຍັງມາກໍພຸ້ນແຫຼະ ທາງພຸ້ນແຫຼະ. ຜ່ານ ໂອ້ຍ ແຫຼະ ທາງນັ້ນລຸກແລ່ນແລ້ວເນາະ. ຜ່ານແອດນອນຢູ່ພຸ້ນ ເບົາໄກ່ບັນນານອນພຸ້ນ. ອາໄສໝູ່ແລ້ວປຸກເອົາເວລາເລີເດ້. ສອງ ສີ່ ຫ້າຄົນນອນນີ້ເນາະ. ເອົ້າ ອີກສອງຄົນໄປນອນໃສເລີຍ? ອໍ ມີບໍ່ຜູ້ນອນຢູ່ຖ້ຳ? ບໍ່ມີເນາະ ມັນຮ້ອນເນາະ ອາກາດບໍ່ໂລ່ງ. ສຳລັບຄ່ຳຄືນນີ້ ຂໍຈົບຄລິບສ່ຳນີ້ກ່ອນເດີທຸກຄົນເດີ. ຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມນະ. ເອົາ ພົບກັນໃໝ່ໃນມື້ເສົາ.